ສຳລັບໃຜທີ່ຈະລົງທຶນໃນຄຣິບໂຕເຄີເຣນຊີ ຕ້ອງຮູ້ຈັກກ່ອນວ່າຄອຍແມ່ນຫຍັງ. ອັນນີ້ກໍຈະເປັນໜຶ່ງຄອຍ ກໍຄືບິດຄອຍນັ້ນເອງ, ແຕ່ວ່າຈະເປັນບິດຄອຍຈຳລອງ. ຖ້າເປັນບິດຄອຍແທ້ໆ ຈະຢູ່ໃນລະບົບບລັອກເຊນ. ເຊັ່ນດຽວກັນ, ຄອຍກໍຈະເປັນສະກຸນເງິນດິຈິຕອນທີ່ເຮັດວຽກຢູ່ໃນລະບົບບລັອກເຊນນັ້ນເອງ. ສຳລັບຄອຍ ຕົວຢ່າງທີ່ວ່າເຮົາຮູ້ຈັກກັນຫຼາຍທີ່ສຸດກໍຄືບິດຄອຍ, BNB, ອີເທີຣຽມ ຫຼືວ່າ TRX. ສຳລັບຄອຍເຫຼົ່ານີ້ກໍຈະມີລະບົບບລັອກເຊນເປັນຂອງຕົວເອງ. ລະບົບບລັອກເຊນກໍຄືເຊນທີ່ເຮົາສົ່ງຜ່ານບິດຄອຍຕ່າງໆ, ສົ່ງຜ່ານຫຼຽນຕ່າງໆ. ຖ້າວ່າເປັນບິດຄອຍກໍຈະມີເຊນບິດຄອຍ, ຖ້າວ່າເປັນ BNB ກໍຈະມີເຊນສະມາດເຊນ BEP20, ຖ້າວ່າເປັນອີເທີຣຽມກໍຈະມີເຊນຂອງອີເທີຣຽມ, ຖ້າວ່າເປັນ TRX ກໍຈະມີເຊນທຣອນນັ້ນເອງ. ອັນນີ້ກໍຈະເປັນວ່າຄອຍກໍຄືເປັນລະບົບສະກຸນເງິນໜຶ່ງທີ່ວ່າໃຊ້ຢູ່ໃນບລັອກເຊນເນາະ, ໃຊ້ຢູ່ໃນບລັອກເຊນ. ສຳລັບຄອຍທີ່ວ່າເຮົາຮູ້ຈັກກັນຫຼາຍ ກໍຈະແບ່ງອອກເປັນສາມຢ່າງເນາະ, ແບ່ງອອກເປັນສາມຢ່າງ. ໜຶ່ງ ຈະເປັນເມນຄອຍ, ຖ້າວ່າເມນຄອຍກໍຈະເປັນຫຼຽນໃຫຍ່ໆນີ້ແຫຼະ, ເປັນ BNB, ຫຼຽນບິດຄອຍ, ຫຼຽນອີເທີຣຽມ, ຈະເປັນຫຼຽນໃຫຍ່ໆນີ້ເນາະ, ທີ່ວ່າຫຼຽນທີ່ມີຊື່ສຽງ, ຫຼຽນຕົ້ນກຳເນີດເນາະ, ກໍຈະເປັນຫຼຽນບິດຄອຍນີ້ເອງ. ສຳລັບທີສອງກໍຄືຈະເປັນອາວຄອຍ, ອາວຄອຍຈະມີພວກໂຊລານາຫຍັງເນາະ, TRX, ໂຊລານາອີ່ຫຍັງນີ້ ອາດຈະເປັນຫຼຽນລະດັບກາງໆເນາະ, ຫຼຽນລະດັບກາງໆ ທີ່ວ່າມີເຊນ ແຕ່ວ່າກໍເປັນຫຼຽນລະດັບກາງໆ ອັນນີ້ເນາະ. ແລະ ທີສາມກໍຄືຈະເປັນພວກເມມຄອຍ, ເມມຄອຍນີ້ກໍຈະເປັນຫຼຽນນ້ອຍໆ ເຊັ່ນວ່າດອດຄອຍ, ເປເປ, ຊີບະ ແລະ ອື່ນໆ ຍັງມີຫຼາຍເນາະ, ເປັນລ້ານໆຫຼຽນເນາະ, ເປັນລ້ານຫຼຽນ ຈຳນວນຫຼາຍເຫຼືອເກີນ. ສຳລັບຄອຍເຫຼົ່ານີ້ເຂົາຈະໃຊ້ໄວ້ເຮັດຫຍັງ? ກໍຄືໃຊ້ໄວ້ຊຳລະສະສາງ, ໃຊ້ໄວ້ຈ່າຍກໍໄດ້ຄືກັນເນາະ. ສຳລັບຫຼຽນເຫຼົ່ານີ້ໃຊ້ໄວ້ຈ່າຍ ຊື້ເຄື່ອງຊື້ຂອງກໍໄດ້, ຖ້າວ່າບາງບ່ອນທີ່ວ່າເຂົາຮັບຫັ້ນນະ, ບາງບ່ອນເຂົາຮັບເລີຍບິດຄອຍ, ບາງບ່ອນກໍຮັບອີເທີຣຽມ, ບາງບ່ອນກໍຮັບ BNB ຫຍັງກໍໄດ້ຄືກັນເດ້ເນາະ. ໃຊ້ໄວ້ຊຳລະສະສາງ, ໃຊ້ໄວ້ຈ່າຍກໍໄດ້. ທີສອງກໍຄືໃຊ້ໄວ້ໃນການເກັງກຳໄລ, ໃຊ້ໄວ້ເທຣດເນາະ, ໃຊ້ໄວ້ໃນການສະສົມເອົາໄວ້ ເພື່ອວ່າລາຄາຂຶ້ນຕໍ່ໄປຂ້າງໜ້າ ກໍສາມາດໃຊ້ຈ່າຍໄດ້ຄືກັນເນາະ, ສາມາດຂາຍໄດ້ກຳໄລນະ. ແຕ່ວ່າຈຸດສຳຄັນທີ່ສຸດກໍຄືໃຊ້ໄວ້ເທຣດນີ້ແຫຼະ. ຫຼາຍຄົນກໍມັກເທຣດ ກໍເທຣດບິດຄອຍເນາະ, ເທຣດບິດຄອຍ ຫຼືວ່າເທຣດອີເທີຣຽມ, ເທຣດ BNB. ແລະ ທີສາມກໍຄືໃຊ້ໄວ້ໃນການໂອນເງິນຂ້າມປະເທດກໍໄດ້ຄືກັນເນາະ. ບາງຄົນຈະໂອນເງິນຂ້າມປະເທດໄປປະເທດນີ້ປະເທດນັ້ນ ລັກສະນະວ່າຫຍຸ້ງຍາກຫຼາຍຂັ້ນຕອນ, ພຽງແຕ່ຊື້ພວກຄອຍ ພວກບິດຄອຍນີ້ ຊື້ປຶບ ສົ່ງໄປທາງບລັອກເຊນປັບ ຮອດປຶບ ລາຄາຢູ່ພຸ້ນໄດ້ເລີຍເນາະ ໃນການຂາຍງ່າຍໆ ຈຸດປະສົງຫຼັກເນາະ. ແຕ່ວ່າຈະໃຊ້ພວກໃນການເຕີມເກມຫຍັງຕ່າງໆກໍມີ, ເຕີມເກມ ພວກ DeFi ພວກ NFT. NFT ກໍຄືການຂາຍຜົນງານດິຈິຕອນ ຜົນງານຫຍັງຕ່າງໆ ທີ່ວ່າຈະເປັນຮູບແຕ້ມ ຮູບວາດ ຫຼືວ່າຈະເປັນກາຕູນ ວ່າຈະເປັນໜັງສັ້ນ ບໍ່ວ່າຈະເປັນຫຍັງທີ່ເຂົາຂາຍຢູ່ໃນ Binance ກໍມີຄືກັນເນາະ NFT ເຂົ້າໄປເບິ່ງໄດ້. ເຂົາກໍຈະຈ່າຍເປັນບິດຄອຍນະ, ຈ່າຍເປັນບິດຄອຍ ຈ່າຍເປັນອີເທີຣຽມ ຫຼືວ່າຈ່າຍເປັນຫຼຽນຕ່າງໆ ແລະ ສາມາດຊື້ໄດ້ ເພື່ອວ່າອະນາຄົດກຳໄລຂຶ້ນມາກໍສາມາດຂາຍໄດ້ຄືກັນ. ເອົ້າ ນີ້ກໍຖືວ່າເອົາງ່າຍໆ ຄອຍກໍຈະເປັນສະກຸນເງິນດິຈິຕອນທີ່ວ່າໃຊ້ໃນລະບົບບລັອກເຊນນີ້ເອງເນາະ. ສຳລັບການລົງທຶນຕ່າງໆ ກໍມີຄວາມສ່ຽງຢູ່, ເພາະສະນັ້ນຕ້ອງສຶກສາໃຫ້ດີກ່ອນລົງທຶນເດີ້.